ອັນນີ້ແມ່ນຢາຕົ້ມໄກ່ເນາະ ເຂົາເຈົ້າ ອັນນັ້ນ ສຳລັບຢາຕົ້ມໄກ່ດີເຈັບແຂ້ວເນາະ. ນີ້ ເອົາຢາເຂົ້າໃນໄກ່ ນຳໂຕໄກ່ ນາຍໄກ່ນີ້ ວິທີເຮັດມັນເຮັດແນວນີ້ເນາະ. ໄກ່ທີ່ໃຊ້ເປັນຢາທີ່ດີທີ່ສຸດກໍຄືໄກ່ດຳເນາະ ໄກ່ດຸກດຳນີ້ ໄກ່ເນື້ອດຳ ຫຼືວ່າດຸກດຳນີ້ ຢາດີເຈັບແຂ້ວເນາະ ກິນຢ່າງໜ້ອຍກໍສອງເທື່ອ ຫຼືວ່າຕົ້ມໄກ່ໃສ່ຢາແນວນີ້ສອງເທື່ອ ກິນກະອາການເຈັບແຂ້ວກໍດີຂຶ້ນເລີຍເນາະ. ໂຕນີ້ມັນກະຊຸດໜຶ່ງ ອັນນີ້ເປັນຊຸດໜຶ່ງ ຊຸດໜຶ່ງ 150,000 ເດ້. ຄັນໃຜເຈັບແຂ້ວຫຼາຍເນາະ ກະຕິດຕໍ່ຫາກໍໄດ້ ເຮົາຊິຕົ້ມໃຫ້ ດີແນ່ນອນເນາະ ຢາພື້ນເມືອງນະ. ລັກສະນະຕົ້ມກໍຕົ້ມແບບນີ້ແຫຼະ ຕົ້ມໃສ່ໝໍ້ດິນ ແລ້ວກໍເອົາ ຕ້ອງເອົາເປັນໄມ້ເນາະ ມາຄົນ ຫຼືວ່າມາປີ້ນເປັນໄກ່ແຕ່ລະເບື້ອງນະ ບໍ່ໃຫ້ໃສ່ບ່ວງ ຫຼືວ່າໃສ່ສິ່ງທີ່ເປັນໂລຫະນະ ໃສ່ໝໍ້ ແຕ່ໝໍ້ເປັນໂລຫະກັບບ່ວງອັນເປັນໂລຫະນີ້ ມັນກໍບໍ່ດີເທົ່າກັບອັນນ່າ ເຕົາ ໃສ່ໝໍ້ດິນກັບອັນໄມ້ໂຕນີ້ ໄມ້ ພະຍາຍາມຫຼີກລ່ຽງສິ່ງທີ່ເປັນໂລຫະມັນຖືກ ແລ້ວກະ ອັນນ່າ ລ້າງໃຫ້ສະອາດ ບໍ່ໃຫ້ມີເກືອເນາະ ມັນມີເກືອເຄັມເຮັດໃຫ້ອັນລິດຢາມັນບໍ່ໄດ້ຜົນ ຕ້ອງໃຫ້ມັນລ້າງສະອາດ ບໍ່ໃຫ້ມັນມີເກືອ ຫຼືວ່າມັນຄຣີມເກືອເນາະ. ເອົາ ພຽງເທົ່ານີ້ເດີ ຄັນໃຜວ່າເຈັບແຂ້ວສົນໃຈກະຕິດຕໍ່ຫາກັບຂ້ອຍໄດ້ ຊິຕົ້ມໃຫ້ກິນ ຊຸດໜຶ່ງ 150,000 ເນາະ.